ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 8 ຂອງໜ່ວຍພັກຮາກຖານຄະນະກວດກາພັກແຂວງເຊກອງ ຈັດຂຶ້ນໃນຕອນບ່າຍວັນທີ 6 ກຸມພາຜ່ານມາ ຢູ່ຫ້ອງປະຊຸມຊັ້ນ 3 ຂອງຫ້ອງວ່າການແຂວງ ໂດຍເປັນປະທານຂອງສະຫາຍ ວົງເດືອນ ຈັນທະບຸດຊຽງ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍປະລິນຍາເອກ ສາກົນ ພອນປະເສີດ ຄະນະປະຈຳພັກແຂວງ, ປະທານກວດກາພັກ, ປະທານອົງການກວດກາລັດແຂວງ, ມີຄະນະໜ່ວຍພັກ, ສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ອ່ອນມະນີວັນ ຈັນດາວົງ ຮອງເລຂາໜ່ວຍພັກຮາກຖານຄະນະກວດກາພັກແຂວງ ລາຍງານວ່າ ໜ່ວຍພັກຮາກຖານຄະນະກວດກາພັກແຂວງເຊກອງ ມີສະມາຊິກພັກທັງໝົດ 24 ສະຫາຍ, ຍິງ 10 ສະຫາຍ. ຕະຫຼອດໄລຍະ 5 ປີ ຄືປີ 2021 ຫາປີ 2025 ຜ່ານມາ, ຄະນະໜ່ວຍພັກຮາກຖານໄດ້ເຮັດໜ້າທີ່ຕາມພາລະບົດບາດໃນການຕັ້ງໜ້າຄົ້ນຄວ້າເຊື່ອມຊຶມແນວທາງຂອງພັກ, ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ເຊິ່ງໜ່ວຍພັກໄດ້ຊີ້ນຳນຳພາການຈັດຕັ້ງຜັນຂະຫຍາຍ ແລະ ປະຕິບັດມະຕິເລກທີ 03/ຄບສພ ລົງວັນທີ 30 ກັນຍາ ປີ 2021 ວ່າດ້ວຍການເພີ່ມທະວີການນຳພາຂອງພັກ ເພື່ອສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງວຽກງານພະນັກງານ, ເຮັດໃຫ້ວຽກພະນັກງານໄດ້ຮັບການປັບປຸງຢ່າງຕັ້ງໜ້າ, ໄດ້ເອົາໃຈໃສ່ໃນການຂຶ້ນແຜນກຳນົດສ້າງພະນັກງານນຳພາຄຸ້ມຄອງຂັ້ນຕົ້ນ, ເຊິ່ງກາຍເປັນບ່ອນອີງພື້ນຖານໃນການຄົ້ນຄວ້າຊັບຊ້ອນຈັດວາງບຳລຸງກໍ່ສ້າງພະນັກງານໃນແຕ່ລະໄລຍະ. ໃນນັ້ນ ໄດ້ນຳເອົາບັນດາເນື້ອໃນເອກະສານສຳຄັນຂອງຊາດຂອງພັກມາເຜີຍແຜ່ໄດ້ຫຼາຍກວ່າ 20 ສະບັບຕໍ່ປີ. ເປັນເຈົ້າການປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ, ອັນເຮັດໃຫ້ໜ່ວຍພັກຮາກຖານຄະນະກວດກາພັກແຂວງມີສະຖຽນລະພາບທາງດ້ານການເມືອງພາຍໃນໜັກແໜ້ນ, ມີຄວາມສະຫງົບ ແລະ ໜ່ວຍພັກໄດ້ຖືກປະກາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ຄຽງຄູ່ກັນນີ້, ສະມາຊິກພັກພະນັກງານທຸກສະຫາຍໄດ້ເປັນເຈົ້າການປະຕິບັດວຽກງານວິຊາສະເພາະ ໂດຍໄດ້ເອົາໃຈໃສ່ປັບປຸງກໍ່ສ້າງພັກຕາມຫ້າຫຼັກການສາມທິດນຳ, ເຮັດໃຫ້ໜ່ວຍພັກມີຄວາມປອດໃສເຂັ້ມແຂງໜັກແໜ້ນຢ່າງມີຄຸນນະພາບ ແລະ ໄດ້ພ້ອມກັນຄົ້ນຄວ້າສັງລວມ ເຮັດບົດບາດເປັນເສນາທິການໃນການປິ່ນອ້ອມວຽກງານຮອບດ້ານ, ລົງຕິດຕາມກວດກາການຈັດຕັ້ງປະຕິບັດວຽກງານພັກລັດ, ວຽກງານການລົງທຶນຂອງລັດ, ການປະຕິບັດບັນດາໂຄງການຕ່າງໆເປັນປະຈຳ. ຈາກນັ້ນ, ຄະນະໜ່ວຍພັກຮາກຖານຍັງໄດ້ວາງທິດທາງແຜນການປະຕິບັດໜ້າທີ່ວຽກງານແຕ່ປີ 2026 ຫາປີ 2030 ເພື່ອເປັນຄາດໝາຍສູ້ຊົນໃນການນຳພາຊີ້ນຳວຽກງານພັກ, ວຽກງານລັດໃນຕໍ່ໜ້າ. ພ້ອມນີ້, ໃນກອງປະຊຸມຍັງໄດ້ດຳເນີນການປ່ອນບັດເລືອກເອົາຄະນະໜ່ວຍພັກຮາກຖານຊຸດໃໝ່, ເຊິ່ງເລືອກໄດ້ສະຫາຍ ອ່ອນມະນີ ຈັນດາວົງ ເປັນເລຂາໜ່ວຍພັກຮາກຖານຄະນະກວດກາພັກແຂວງເຊກອງຊຸດໃໝ່, ສະຫາຍ ສົມສະຫວັນ ຊຸມພົນພັກດີ ເປັນຮອງເລຂາ ແລະ ສະຫາຍ ສົມບູນ ບຸນປອນ ເປັນຜູ້ກວດກາໜ່ວຍພັກ. ໂອກາດນີ້, ສະຫາຍ ວົງເດືອນ ຈັນທະບຸດຊຽງ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ມີຄຳເຫັນເນັ້ນໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ພ້ອມກັນສືບຕໍ່ນຳພາສຶກສາອົບຮົມການເມືອງແນວຄິດເປັນກົກ, ເຜີຍແຜ່ບັນດາແນວທາງຂອງພັກ, ນະໂຍບາຍຂອງລັດ, ມະຕິຄຳສັ່ງ, ຂໍ້ກຳນົດກົດລະບຽບຕ່າງໆ ໃຫ້ສະມາຊິກພັກພະນັກງານເຂົ້າໃຈຢ່າງເລິກເຊິ່ງ, ເປັນເຈົ້າການເຕົ້າໂຮມຄວາມສາມັກຄີພາຍໃນໃຫ້ໜັກແໜ້ນ, ປັບປຸງກໍ່ສ້າງ ແລະ ຂະຫຍາຍພັກໃຫ້ເຕີບໃຫຍ່ເຂັ້ມແຂງ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດຢ່າງຖືກຕ້ອງ, ເອົາໃຈໃສ່ປະຕິບັດຕາມຫ້າຫຼັກການສາມທິດນຳຂອງພັກວາງອອກ ແລະ ເອົາໃຈໃສ່ແບ່ງງານແບ່ງຄວາມຮັບຜິດຊອບໃຫ້ລະອຽດຈະແຈ້ງ ເພື່ອນຳພາຊີ້ນຳຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃຫ້ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້.